ພີ່ນ້ອງເອີຍເນາະ. ເປີດພາບມາ ຕາລົດໃຜ ນີ້ຄະເລດຄະເລດຢູ່ໜ້າບ້ານນີ້ ພີ່ນ້ອງເອີຍເນາະ. ໂອ້ ຮົ້ວກໍລັອກເລີຍນີ້ ຈັກຈັກໂມງຈັກຍາມລະ 4 ທຸ່ມແລ້ວ ພີ່ນ້ອງເອີຍ. ມາຫຍັງ? ເອົ້າ ມານັ່ງຫຼິ້ນນຳນີ້. ໂອ້ ບໍ່ດີ ສະບາຍດີ ເດີ ພີ່ນ້ອງເດີ. ມາຫຍັງ? ມານັ່ງຫຼິ້ນນຳນີ້ແຫຼະ. ບໍ່ ແລ້ວ ມັນກໍຕົກໃຈເບິດ ເດິກໆດື່ນໆ ແຕ່ເກົ່າບໍ່ເຄີຍເຫັນມາເນາະ. ຕົກໃຈເດ້ນີ້. ດຽວໆ ເປີດປະຕູໃຫ້ກ່ອນ. ວ່າໄດ້ລົມກັນແຕ່ເຫິງລະ. ເປີດປະຕູໃຫ້ກ່ອນ ພີ່ນ້ອງເອີຍເນາະ. ໂອ້ ນັ່ງລົມກັນຈັກໜ່ອຍນີ້ແຫຼະ. ມີວຽກມີງານລົມພະລຶກແທ້. ໂອ້ ໃຊ່ ເອີຍ ຍັງເນາະ. ໂທ້ ເນາະ ຍັງ. ລົດໃໝ່ບໍ່? ໂທ້ ລຶກແທ້ລົດໃໝ່ເນາະເຮີ້ຍ. ບໍ່ໃໝ່ປານໃດເດ້ ຊິຮອດເດືອນແລ້ວບໍ່? ລອງດູ ເດືອນປາຍແລ້ວນີ້. ຮະ? ລອງດູ ຂີ່ບໍ່? ເອີ ໃສ່ໄມ້ ຮະ? ໃສ່ໄມ້ເຮັດຫຍັງບໍ່? ນະ ພີ່ນ້ອງເອີຍ ລອງຂີ່ນຳເບິ່ງກ່ອນ. ຄວາມຝັນບໍ່ຕຽງໄດ້ເດ້ນີ້. ຄວາມຝັນຄືກັນບໍ່? ແຕ່ກີ້ນະ ຂີ່ເອງ. ໂອ້ ສຸດແລ້ວ ຂາມໍໄຊ. ເອີ ແມ່ນແຫຼະ. ເອີ ໄດ້ຂີ່ເພກນີ້ ໂອ້ ສຸດແລ້ວພີ່ນ້ອງເອີຍ ຂາເປັນບ່າວ. ແຕ່ດຽວນີ້ກໍບໍ່ເອົາແລ້ວ ຕາກແດດຄືເກົ່າ. ເອີ ກໍບໍ່ຄ່ອຍໄດ້ຂີ່ຄືກັນ. ເອົາອີກະ ບໍ່ໄດ້ເຄີຍຂີ່ອອກເຊໂນຈັກເທື່ອ. ໄປຂີ່ຢາກໄປ ມີແຕ່ຢູລິກັບແມ່ເພິ່ນແຫຼະໄປຕະຫຼອດ. ນັ້ນເດ້ ໃຊ້ແຈ ແຈຢູ່ໃນຫັ້ນບໍ່ ບິດໂລດ. ບິດໄດ້ກໍໄດ້ບໍ່? ບິດເລີຍ ຄົມເຂົ້າໜ້ອຍໜຶ່ງ ບິດຢູ່ສຸດເລີຍ. ເອີ ໂອເຄ ແລ້ວກໍແຕະຂ້າງນັ້ນ ແລ້ວກໍສະຕາດບາດນີ້. ບໍ່ ຕົວນີ້ບໍ່ຕ້ອງກຳ. ໃຜ ເພິ່ນຢາກສະຕາດຍາກ ເຈົ້າກຳ ກຳແນວນີ້ ຂ້ອຍສະຕາດກໍຢາກຍາກເດ້. ເອີ ວ່າດອກ ຂີ້ຮ້າຍແທ້. ເຈົ້າກຳເຂົ້າ. ເອົາແລ້ວບໍ່? ເອົາ ຫາກຳຂຶ້ນແລ້ວບໍ່? ຂຶ້ນແລ້ວ. ເອົາ ຍັງ ເອົາ ກະແຈຢູ່ໃສ ກະແຈນີ້? ບໍ່ ມັນບໍ່ກ່ຽວກັນ ມັນເປັນຣີໂມດເດ້ ມັນໄດ້ເດ້ ມັນຮຸ່ງທີ່ນະ. ດຽວກຳເຂົ້າ. ໃຊ່ນີ້ ແມ່ນບໍ່? ເອົາ ບໍ່ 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 ກຳຂ້າງນີ້ອີກ. ບໍ່ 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 ກຳຂ້າງດຽວນີ້ ກຳສະເພາະຂ້າງນີ້. ຫັ້ນແຫຼະ ຈັ່ງວ່ານະ. ເອີ ແຕ່ກຳຄືແຕະຂ້າງນີ້ກໍໄດ້ເລີຍນະ. ເປັນຈັ່ງໃດ ບິດອັນນີ້ບໍ່ໄດ້ບໍ່? ບໍ່ໄດ້ເລີຍ. ນີ້ມັນມີຮູບກຸນແຈ. ມັນຢາກ ບໍ່ ມັນຢູ່ໃນນີ້ກຸນແຈ. ມັນຢາກສະຕາດຍາກອັນໜຶ່ງ ຂ້ອຍກໍຍັງງົງມາຢູ່ໃນກະໂຫຼນ. ໂອ້ ເອີ ຢູ່ໃນກະໂຫຼນ ມັນເປັນຣີໂມດ ມີຣີໂມດແລ້ວໄດ໋. ເປັນນຳກົດສະຕາດ ແຕ່ເກົ່າມັນກໍຕຶ້ນໂລດນະ ຂ້ອຍກໍຍັງວ່າຕຳໜິເພິ່ນຢູ່. ຕອນຊື້ມາເດ້ຊະ? ຊື້ມາກໍມັນຢາກປະມານນີ້ແຫຼະ. ອໍ ແຕ່ວ່າຢູລີເພິ່ນ ແມ່ຢູລີເພິ່ນຕິດຢູ່ຄືງ່າຍຢູ່ກິນ. ວ່າດອກ ຄິດໃສ່ກັນໂພດເນາະ. ບໍ່ ມັນຢາກຕິດຍາກຢູ່ໃດ໋ ມັນເປັນຫຍັງ? ດຽວຕ້ອງໃຫ້ຊ່າງເພິ່ນ ມັນ ນີ້ມັນຍານໂພດບໍ່ ຫຼືແນວໃດ? ມັນຕ້ອງຄົມໄວ້ເຫິງເຕີບ ເຈົ້າຄົມຂ້າງນັ້ນໄວ້ ຄົມໄວ້. ເອີ ຄືເປັນແນວນີ້ເນາະ ເຫັນເນາະ. ມັນກໍບໍ່ລຳບາກປານນີ້ເນາະ ເກົ່າລົດບໍ່ໃໝ່ ມັນກໍຕ້ອງ ເອີ ເອົາ ຄືເປັນແນວນີ້ວະ? ແມ່ນນະ ແລ້ວບໍ່ມີຂາຢັນພ້ອມໃດ ໂອ້ ບໍ່ໄດ້ມີຂາຢັນຄືອັນຕະກີ້ນັ້ນໃດ ເນາະ ບໍ່ໄດ້ມີໃດ ເບິ່ງຫາ ເບິ່ງຫາ ເບິ່ງ ຂ້ອຍສະຕາດເບິ່ງ ກີ້ນີ້ຄືໄດ້ ຄືບໍ່ໄດ້ເປັນຫຍັງ ຊິໄດ້ໝໍເງິນມາມື້ທຳອິດກະ ໝໍເງິນຂັບເບິ່ງກະ ເອົາ ຄົນບໍ່ຊົມກໍຊິເຮັກ ເອົາ ຈະຂຶ້ນມາ ລອງໂລດ ເນາະ ແຕ່ມັນກໍຢາກສະຕາດຍາກຢູ່ ໂດຍລວມນະ ບໍ່ຍອມນະເຮົາ ເຮັດນະ ບໍ່ນະ ໃຫ້ສະຕາດລົດບໍ່ໄດ້ ອ່ະ ບໍ່ຕ້ອງກຳຂ້າງນີ້ ກຳຈຶ້ງໄວ້ຈັກໜ່ອຍ ແລ້ວບິດໆໜ້ອຍໜຶ່ງຫັ້ນນະ ເອົ້າ ບໍ່ໄດ້ ເນາະ ເປັນຫຍັງຂຶ້ນ ຄືເປັນແນວນີ້ ອ່ະ ສະຕາດເລີຍບັດນີ້ ເອົ້າ ມັນກໍບໍ່ແມ່ນ ມັນກໍບໍ່ໃຊ້ວິທີທີ່ຕອງມັນຕິເນາະ ແຕ່ເກົ່າເນາະ ວ່າດອກໜ້ອຍ ກີ້ນີ້ຄືງ່າຍຢູ່ຫວາ ຮະ ກໍຊິເຮັດໄດ້ ເຮີ້ຍ ອາຖັນ ເນາະ ເອົາເດີ ເກັບ ເອົານີ້ ແລ້ວຈະກົດຈຶ້ງໄວ້ ກົດບັດຊິ ກົດເຫງົາໆມັນນີ້ຫັ້ນນະ ເຫງົາໆມັນໜ້ອຍໜຶ່ງ ກໍສຳວ່າບໍ່ວ່າດອກ ຕິເຮີ້ຍ ມັນກໍສຸດເລີຍ ອ້າວ ພີ່ນ້ອງເອີຍເນາະ ທີ່ແລ້ວເສົາເງິນຕິດມື້ນັ້ນກະ ບັດແມ່ຢູລິມາຕິດພັດໄດ້ ບໍລິຕິດພັດໄດ້ໄດ໋ ວ່າເສົາເງິນຕິດ ເພິ່ນມາຂີ່ ມາຊື້ມາໃໝ່ໆ ບາງເທື່ອມັນຍົກຕົວຢ່າງ ເຮົາຢືມລົດໄປໄດ້ໃສຈະໄດ້ ມັນຕິດບໍ່ໄດ້ ບໍ່ນະ ແຕ່ເກົ່າມັນກະ ຄືງ່າຍຢູ່ເນາະ ມັນກໍມີແຄ່ວ່າ ຍົກຕົວຢ່າງນີ້ ຖ້າມັນ ເຮົາຕິດຂາຄ້ຳ ເຮົາກໍຮູ້ເອົາຂຶ້ນ ເອົາຂຶ້ນ ຫຼືວ່າເຮົາບໍ່ກຳເບຣກກໍຮູ້ ມັນບໍ່ຕິດນີ້ ແຕ່ວ່າມັນກໍ ເຮົາກໍກຳ ຮະ ງົງເນາະເຮີ້ຍເນາະ ເອົາ ຄືເປັນອັນນີ້ ເປັນຫຍັງ ຄົມເຂົ້າໜ້ອຍໜຶ່ງບໍ່ ເປັນຫຍັງ ໂອເຄ ເຮັດ ຮະ ສະໝວຍ ເຮີ້ຍ ເອົ້າ ສະແກນລາຍມືບໍ່ວ່າຕິ ປານນັ້ນຕິ ຄືບໍ່ໄດ້ມີລາຍມົງລາຍມື ເຈົ້າລອງມາຕິດໄວ້ ໂອ້ຍ ພີ່ນ້ອງເອີຍ ຂໍອະນຸຍາດຫຼາຍໆ ເອົ້າ ຄືເປັນແນວນີ້ອັນນີ້ເນາະ ຮະ ເປັນຫຍັງວະເນາະ ອາດຈະລອງຂີ່ໄປເບິ່ງກ່ອນນະ ລອງຂີ່ໄວ້ແລ້ວຈັ່ງສະຕາດໃໝ່ເອົາ ລອງຂັບໄປເບິ່ງກ່ອນ ມັນຍັງບໍ່ທັນລຶ້ງບໍ່ ງົງກັນເລີຍນີ້ ໂອ້ ເຮັດ ເອົາສະຕາດໄວ້ບັດນີ້ ຫັ້ນ ມັນກໍ ຮະ ເຮັດໄດ້ຊະ ເອົາ ຄືເປັນອັນນີ້ເນາະ ເຮີ້ຍເນາະ ຈັກຄວາມເວົ້າຄວາມວ່າ ເອົາເລີຍ ຈະບິດບໍ່? ບິດໜ້ອຍໜຶ່ງ ແຕ່ເກົ່າກໍກຳຂ້າງນີ້ກໍຄືໄດ້ນະ. ແມ່ນ. ເອົ້າ ຄືເປັນອັນນີ້ເນາະ ບິດກໍບິດ ແຕ່ກໍມັນບໍ່ໜ້າຈະມີບັນຫານະ. ເອົາລອງເບິ່ງ ເຈົ້າກຳຂ້າງໄວ້ເດີ. ເອົ້າເນາະເຮີ້ຍ. ມັນກໍຊ່ຳນັ້ນແຫຼະ ເຮັດຈັ່ງໃດ? ຮະ ເອົ້າ ໃຜລັກບໍ່ໄດ້ນະ ລົດຄັນນີ້ ເອົາໄປເອົາມາ. ເອົ້າ ຄືເປັນແນວນີ້? ໂອ້ຍ ເນາະ ເລິກແທ້ ຄືເປັນຈັ່ງຊີ້ວະ? ໂອ້ ສາວເງິນກໍບໍ່ໄດ້ ໄດ້ ບໍ່ໄດ້ຄືກັນແຫຼະມື້ນັ້ນໄດ໋. ສາວເງິນຊິຂີ່ມື້ນັ້ນໄດ໋ ບັດຕູ້ພໍ່ຂີ່ໄປພັດໄດ້ຢູ່ ຂີ່ພັດປຸ ລອງຂີ່ມັນ ບໍ່ຍອມບໍ່? ຮະ ບໍ່ໄດ້. ເປັນຫຍັງເນາະເຮີ້ຍ? ແລະລຸ້ນໃໝ່ເພິ່ນບໍ່ໄດ້ເຮັດຂາຢັນພ້ອມເດ້. ແຕ່ກໍເຮົາສະຕາດມືບໍ່ໄດ້ ເຮົາຕ້ອງມີຂາຢັນເນາະ ລົດຄິກ ລົດນັ້ນ ເພິ່ນບໍ່ເຮັດ. ເຮີ້ຍ ບໍ່ແມ່ນແລ້ວ ລອງດູ ເປັນຫຍັງເນາະ? ໂອ້ ອໍ ປິດລອງເບິ່ງດູ ພໍຊິຮູ້ເບິ່ງເດີ ລອງເບິ່ງ ຄັນມັນຊິເປັນໄປໄດ້ ຄັນມັນຊິແມ່ນເດີ. ບໍ່ໄດ້ ບໍ່ໄດ້ອີກ. ເອົ້າ ມັນຄືເປັນອັນນີ້ເນາະ? ເອົາ ຂ້ອຍອອກໄປໄກໆ ເອົາ ສົມມຸດວ່າອອກມາໄກໆເດີ ເອົາລົງໃໝ່ ເອົາ. ບໍ່ໄດ້ເລີຍ. ເອົ້າ ຄືເປັນແນວນີ້ເນາະ? ຂ້າງນີ້ນີ້ບໍ່ໄດ້ບໍ່? ຂ້າງນີ້ບໍ່ໄດ້ ດຽວລອງກຳເບິ່ງ. ບໍ່ໄດ້ ເພິ່ນໃຫ້ກຳຂ້າງນັ້ນ. ຄືຫຍັງ? ໂອ້ຍ ໂອ້ຍ ຊິບໍ່ຢາກຊື້ນີ້ແລ້ວນີ້. ບຸນວາສະໜາບໍ່ເຖິງ ຍັງບໍ່ຍອມ ເນາະ ຊິເຮັດຈັ່ງໃດ? ເອົາເລີຍ ກໍເບິດຊ່ຳນີ້ແຫຼະ ເຮັດໄປອີກ. ບໍ່ລີກໍຄືວ່າບໍ່ໄດ້ເຮັດຫຍັງເດ້ພີ່ນ້ອງ ກໍບີບໆໄປຊື່ໆນີ້ກະ. ແປກມະນຸດມະນາ. ມັນກໍບໍ່ໜ້າຊິກ່ຽວກັບສະວິກສະເວິກເນາະ. ເອົ້າ ເນາະ ບໍ່ໄດ້ ຍອມລະ. ອີ່ຫຼີເດ້ພີ່ນ້ອງເອີຍ ບໍ່ໄດ້ແມ່ນຄອນເທັນຄອນຫຍັງເດ້ນະ ຄືບໍ່ໄດ້ເຮັດເອົາໄດ໋ນີ້ ງົງເວີຍ. ກຳຈຶ້ງໄວ້ອັນສະຕາດມື ອັນໂຕສະຕາດມັນ ຈຶ້ງໄວ້ທຸກຢ່າງ ຈຶ້ງໄວ້ເຫິງເຕີບ ເຫິງເຕີບ ບິດໜ້ອຍໜຶ່ງ ເອົາເລີຍ. ເອົ້າ ມັນກໍຄືມືກຳຄືກັນເນາະ ມັນເປັນຫຍັງເອີຍ? ບໍ່ວ່າຊິບໍ່ນັ້ນກໍບໍ່ນັ້ນໂພດເນາະ ເພາະວ່າມັນເຮົາບໍ່ເຄີຍຫັ້ນນະ. ບໍ່ກ່ຽວເນາະ ກໍວ່າຕິຊິບໍ່ເຄີຍໂພດນີ້ນະ ເຮົາກໍ ມັນກະ ມັນກໍສະໄຕດຽວກັບລົດຄິກນະພີ່ນ້ອງເອີຍ. ແມ່ນ ລົດຄິກກໍແບບນີ້ ກຳເບກແລ້ວກໍສະຕາດ ມັນກໍອັນດຽວກັນຫັ້ນແຫຼະ. ແຕ່ວ່າປົກກະຕິເຮົາສະຕາດບໍ່ຕິດ ເຮົາເບິ່ງນີ້ລືມຂາຄ່ຳເມື່ອຄືນນີ້ກໍແມ່ນ. ເອົາຂຶ້ນກໍໄດ້ດອກ ມັນບໍ່ໄດ້ຍາກວ່ານີ້ ນີ້ ບໍ່ ບັດບໍ່ໄດ້ສະຕາດຄືໄດ້ນະ ງົງນະ. ລອງຢູ່ ນີ້ ຂ້ອຍຊິນັ່ງຢູ່ນີ້. ເອົາລອງເບິ່ງ. ເອົາໃຫ້ກູເວົ້າໄດ້ຈ້າ. ເອົາເນາະ ຫຼອນແລ້ວເວີຍ. ເບິ່ງ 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 ເອົາໃໝ່. ບໍ່ກຳຂ້າງນະ. ມາເດີ ຮຶບ ຈຶ່ງໄວ້ເນາະ ຈຶ່ງໄວ້ກ່ອນ. ມັນບໍ່ໂດນປານນີ້ເນາະ ມັນຊິຕິດນະ. ເຮີ້ຍ ມັນກໍບໍ່ໄດ້ນະເນາະ ມັນກໍບໍ່ໄດ້ມີຫຍັງເນາະ. ເອົາ ໃຜຮູ້ເລື່ອງລົດແດ່ບອກກັນແດ່ພີ່ນ້ອງເອີຍ ແນວໃດ ງົງຄືກັນແຫຼະ ແຕ່ເກົ່າກໍຄືວ່າ ແຕ່ເກີດມາເດ້ພີ່ນ້ອງເອີຍ ສະຕາດລົດບໍ່ຕິດຕິ. ເອົາຫາ ພີ່ນາງນອນແລ້ວບໍ່? ຍັງ ສຳລັບໃຊ້ລົດນັ້ນນີ້ມາສະຕາດ ມັນບໍ່ມີຄິກຈັ່ງຊີ້ ມັນພວກນັ້ນມັນສະຕາດງ່າຍຢູ່ເນາະ. ມັນກໍບໍ່ຍາກດອກ ຢ່າລະ ຢ່າລະ ມັນບໍ່ດີ ບໍ່ໄດ້ເຮັດໄດ້. ເອົາ ມັນເປັນຫຍັງ? ເອົາລອງອີກບາດໜຶ່ງ ເອົາລອງອີກບາດໜຶ່ງ ເອົາລອງອີກບາດໜຶ່ງ. ແຕ່ຂ້ອຍບິດມາຈຶ້ງໄວ້ເຫິງເຕີບເດ້. ເອົາລອງເບິ່ງ ເອົາ ແຕ່ຂ້ອຍນັ່ງຢູ່ ເອົາ ຂ້ອຍນັ່ງຢູ່ ເອົາ ຂ້ອຍນັ່ງ ເອົາ ມາ ຂ້ອຍນັ່ງ ຂ້ອຍນັ່ງແລ້ວເຈົ້າສະຕາດເອົາ. ເອົາ ພີ່ນ້ອງເອີຍ ບິດ ບິດ ບິດໜ້ອຍໜຶ່ງ. ບິດຄືບິດ ເນາະ ຈຶ່ງ ເອົ້າ ຈຶ່ງຫາ ບິດຄັນເລັ່ງກໍບິດຢູ່ຕິ. ເອົາ ບິດນະ. ເອົາ ມັນເປັນຫຍັງເຮີ້ຍນີ້? ຈັກຄືກັນແລ້ວ. ດຽວເອົາໃໝ່ ອັນນີ້ນີ້ ດຽວເບິ່ງນະພີ່ນ້ອງ. ບໍ່ໄດ້ໄປອັນນີ້ຫຍັງອີໂດແລ້ວນີ້. ເອົາ ປີ້ມເຂົ້ານີ້. ໄວຕິແນວນີ້. ບໍ່ຈັກຄືກັນແລ້ວ ບໍ່ລີກັນເນາະ. ເບິ່ງ ເບິ່ງ ຊິລອງ ຍັງບໍ່ໄດ້ຍອມ. ຍັງບໍ່ຍອມຢູ່ ບໍ່ຍອມນະ. ມັນເປັນ ມັນຂ້ອງໃຈນີ້ ມັນຍັງຕິດບໍ່ໄດ້ ພີ່ນ້ອງເອີຍເນາະ. ເຮີ້ຍ ໂອ້ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວບໍ່? ຮູ້ແລ້ວ. ໂອ້ຍ ວິດນີ້ກໍໄດ້ອີກນີ້. ຮູ້ແລ້ວ. ແບບໃດ? ຮູ້ແລ້ວ ກຳນີ້ບໍ່ແຮງ ຕ້ອງກຳແຮງໆ ຕ້ອງ ກຳແຮງໆ. ເອີ ໂອ້ ໂອ້ ໂອ້ຍ ໂອ້ຍ ກະຊັ້ນກະຊິດ. ໂອ້ຍ ພີ່ນ້ອງເອີຍເນາະ ເມື່ອຍເດ້. ເອີ ຕົກໃຈ ຕົກໃຈດີນະ ຄືເປັນແນວນີ້ເນາະ. ໂອ້ ຮູ້ແລ້ວ ຮູ້ແລ້ວ ເອີ ຮູ້ແລ້ວນີ້ ອີກ ວັນນີ້ກໍໄດ້ນີ້. ເອີ ຕ້ອງກຳເຂົ້າແຮງໆແດ່. ເຮົາກຳບໍ່ແຮງເດ້. ປົກກະຕິກຳຊ່ຳນີ້ກໍໄດ້ແຫຼະ ແຕ່ເກົ່າໄດ້ຢູ່. ຕ້ອງແຕະໜ້ອຍດຽວຕິ. ໂອ້ ມັນກໍບໍ່ໄດ້ຍາກ ເຮົາບໍ່ຮູ້ເທັກນິກມັນຊື່. ໂອ້ຍ ເນາະ ພີ່ນ້ອງເອີຍ ເປັນງົງນຳ ເພິ່ນເຮັດລະບົບໃໝ່ນຳກຳ ອັນນັ້ນນີ້ ລະຂີ່ໄປຮອດປຸ ກະເປັນລົດໃໝ່ ບໍລີຂີ່ມາ ເພາະວ່າຕຽງບໍ່ທັນເຫັນຈັກເທື່ອ ກະເລີຍຂີ່ມາ ມານັ່ງຫຼິ້ນນຳເພິ່ນ ມື້ນີ້ກະມີເວລາມາເລີກມາແຕ່ງງານ. ໄດ້ລະ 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 ໄດ້ບັດນີ້ພີ່ນ້ອງເອີຍ ໄດ້ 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 ໂອ້ຍ ເກືອບແມ່ນນອນບໍ່ຫຼັບ. ໂອເຄ ໂອເຄ ໄດ້ຂີ່ຄັກຢູ່ບໍ່? ກຳບໍ່ແຮງຄັກແລ້ວ. ມັນຄິດວ່າມັນຊິໜັກບໍ່ໜັກເນາະ? ບໍ່ ບັດເຮົາໄປມັນກໍບໍ່ໜັກ ມັນອອກໂຕແລ້ວຫັ້ນນະ ຄັນວ່າ ໄດ້ຢູ່ ຈຶ່ງຄຶ່ງເອົານີ້ກໍຢາກໜັກຈັກໜ້ອຍ ແຕ່ວ່າລາຄາແລ້ວໂຫດດີເນາະ ກໍສົມຄວນ. ພໍດີເດືອນໜຶ່ງພໍດີ ກໍຊື້ມາ 14 ເມສາ ມື້ນີ້ 14 ຍັງຢູ່ເນາະ 13 ເນາະ ໂດຍ ຕີໄປ 14 ບືນ 14 ພໍດີ ຄົບຮອບ 1 ເດືອນບໍ່? ຮອບ 1 ເດືອນ. ຄັກໆໆ ພີ່ນ້ອງເອີຍ ຊື້ມາພໍໄດ້ໃຫ້ແມ່ຢູລິເພິ່ນໄປຕະຫຼາດ ວ່າຊ້ອນກັບປ້າກັບຫຍັງໄປ ສາມສີ່ຄົນ ໄດ້ຫຼາຍຄົນແດ່ ມັນໃຫຍ່ແດ່. ຄືບໍ່ເອົາລົດໄຟຟ້າໂລດໄປຕະຫຼາດ ເອົາລົດໄຟຟ້າແສນປາຍເອງເດ້. ບໍ່ ກໍຢ້ານມັນບໍ່ທົນຄືຕົວນີ້. ໂອ້ ແມ່ນຢູ່ ແມ່ນຢູ່ ສີ່ຕີນ ແສນປາຍກະ ແຕ່ວ່າຢ້ານມັນບໍ່ທົນ ມັນຢູ່ ມັນບໍ່ໄດ້ຕາກແດດຕາກລົມອີກ. ອໍ ອັນນັ້ນ ລົດໄຟຟ້າ ລົດເກັງບໍ່? ລົດເກັງໄດ໋. ແຍ່ລະ ນີ້ກໍໄດ້ລະ ຄັກໆໆ ຂີ່ຄັກຢູ່ພີ່ນ້ອງເນາະ ຂີ່ທາງຢາງໃຫ້ຂີ່ຄັກ ມ່ວນຈິ້ວໆລະ. ມ່ວນຢູ່ ຄັນຂີ່ໃກ້ໆ ມາ ກໍລະນີຂີ່ໄກແລ້ວກໍບໍ່ປານໃດ ເມື່ອຍຄືກັນ ແຕ່ວ່າມັນກໍຊິ ອ້າວ ພີ່ນ້ອງເອີຍເນາະ ຂອງຫຍັງ? ຄຣີມ ນີ້ແຫຼະ ໄປເອົານຳແມ່ສົມມາມື້ນີ້ ພີ່ນ້ອງ ເງິນທັນໄດ້ຈ່າຍແລ້ວຊ້ຳ. ເອົາ ເອົາມາຂາຍບໍ່? ມາຂາຍນີ້ແຫຼະ. ເອົາເລີຍ ຄຣີມໜ້າຂາວໄດ໋. ໄປໄດ້ແທ້ ຮະ? ອ້າວ ສະບູໜ້າຂາວໜ້າໃສກໍມີ. ເງິນບໍ່ຈ່າຍກໍເອົາມາໄດ້ ກະແມ່ນ ກະລາວກະນີ້ແຫຼະພີ່ນ້ອງເອີຍ ກະຮູ້ຈັກຮັກແພງກັນນີ້ແຫຼະ ເປັນເຈົ້າຂອງແບຣນ. ຄືບ່າວວິນນີ້ແຫຼະ ເອົາມາຂາຍຕໍ່ບໍ່? ແມ່ນ. ເອົາເລີຍ ສົນໃຈຢູ່ເດ້ເຮົາກະ ສົນໃຈບໍ່? ວ່າໄປເຫັນນ້ອງຄົນໜຶ່ງມື້ນະ ເຫັນບໍ່? ໃຜ? ໃຜ? ນ້ອງຄົນໃດ? ໃຊ່ລູກ ເຂົານອນບໍ່? ເປັນຫຍັງນະ ເປັນຫຍັງ? ເປັນໃດລູກ? ຫຶ? ເປັນຫຍັງນະ? ເປັນຫຍັງລູກລະ? ກຳລັງຊິເຂົ້ານອນບໍ່? ອັນໃດ ອັນໃດເປັນຫຍັງ? ເຈົ້າເບິ່ງໂທລະທັດບໍ່? ເຮັດໄດ້ຊະ ບໍ່ໄດ້ຮອດເວລານອນແລ້ວເດ້ລູກ. ມາຫາກັນດີກວ່າເດ້. ມາຫາກັນເດ້. ເຮັດໄດ້ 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 ເຮັດໄດ້ນະ. ມາຫາກັນດີກວ່າ ກອດແດ່ ກອດແດ່ ມາ. ເອົາຢູ່ນຳພໍ່ໄດ້ ໄດ້ລູກ ເພາະວ່າມັນບືນໄປໂຮງຮຽນໄດ້ຊະ ເຈົ້າຕ້ອງນອນໄດ້ລູກລະ. ມັນ 10 ໂມງເຄິ່ງແລ້ວ. ມີແຕ່ໄປນອນໄປ ດຽວພໍ່ຊິພາໄປດິນເດີ. ແທັກ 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 ມື້ໄປ ແທັກກັນນະ ພາໄປດິນເດີ. ເອົາແທັກກັນນະ ໂອເຄລູກຫຼາ ໂອເຄ ມັນດຶກແລ້ວ ໄປນອນໄປລູກ ໄປ ໄປ ໄປນອນໄປລູກຫຼາ ໄປ ໄປລູກ ໄປ ໄປນຳແມ່ ແລ່ນ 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 ໄປ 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 ບາຍບາຍລູກຫຼາ ນອນເດິກເດີ ເດິກກັນເດີ. ໄປ ໄປ ໄປ. ເອົາ ແກະເບິ່ງດູ ແກະດູ ໂອ້ ບໍ່ ຂ້ອຍໄປເຫັນນ້ອງຄົນໜຶ່ງທີ່ເຈົ້າຈອດ ມື້ເຈົ້າມາແຕ່ຫານ້ອງປ້າຫັ້ນໃດ ເຈົ້າເຫັນບໍ່ນຳຄລິບຂ້ອຍນະ? ໃຊ່ລະ ລາວຈະເປັນນັກໄລຟ ນັກໄລຟສົດ ແຕ່ວ່າລາວເຄີຍໄລຟມາກ່ອນ. ໂອ້ ກໍໄດ້ລະ ຄວາມໝາຍວ່າ ຫ້ນ້ອງເພິ່ນ ໂອ້ຍ ຈັ່ງໃດ ນີ້ກໍສະຄັບ ເພາະລາຄາມັນບໍ່ໄດ້ແພງນະ ມີແຕ່ຫຼັກແສນປາຍ 80-90 ພັນໜຶ່ງນະ ມັນກໍໂອເຄ ບໍ່ໄດ້ແພງຄືຄຣີມ ອັນນັ້ນ ສະຄັບນ້ອງມ່ວງນີ້ບໍ່ ອັນນີ້ນະ? ສະບູນີ້ກໍກ້ອນເທົ່າໃດ? ກ້ອນລະເທົ່າໃດ 80 ປາຍພັນບໍ່? ອັນນີ້ນະ ແມ່ຢູລິກໍໃຊ້ນີ້ ສະບູນ້ອງມ່ວງນີ້ກໍໃຊ້ຢູ່. ໃຊ້ກໍພໍດີລະ ມື້ໜ້າກໍບໍ່ຕ້ອງໄປສັ່ງເອົາພຸ້ນ ໃຊ້ຢູ່ ສະບູນ້ອງມ່ວງ ໃຊ້ຢູ່ ໃຊ້ຢູ່. ຕົວນີ້ມາໃໝ່ຕົວນີ້. ໂອ້ ເອົາມາຂາຍ ມາຂາຍ ເປັນຕົວແທນຈຳໜ່າຍ ພີ່ນ້ອງສັ່ງໄດ້. ເທົ່າໃດນີ້? ເນາະ ລາຄານີ້ກະ ສະບູນີ້ ສະບູນີ້ເທົ່າໃດນີ້? ສະບູ ສະບູນີ້ 89 ພັນ ຮະ? ໃຊ້ໂທລະສັບແມ່ເລີຍ. ເຮີ້ຍ ດູເນາະ 89 ພັນ. 100 ກວ່າບາດເນາະ. 100 ປາຍ. ໂອ້ ກໍບໍ່ແພງນະ. ເຫັນຢູ່ ເຫັນໃນລິມມາດນີ້ຫຍັງກໍຫຼາຍ. ອັນນີ້ກໍແສນປາຍ. ໃຜຢາກເປັນຕົວແທນຈຳໜ່າຍແລ້ວໄປເອົາ. ແລ້ວແຕ່ບໍ່? ແມ່ນ ກໍໄປເອົານຳເພິ່ນກໍໄດ້ ແຕ່ວ່າອັນນີ້ເພິ່ນໃຫ້ແບບຮູ້ຈັກກັນນະນະ ເພິ່ນ ເຂົ້າໃຈ ແຕ່ວ່າເຮົາໄປຊື້ເອົານຳໄດ້ ມີຂາຍ. ແມ່ນ. ໃຜຢາກເປັນຕົວແທນເພິ່ນກໍໄດ້ເບິດ. ຢາກເປັນເຈົ້າຂອງແບຣນກໍໄດ້ ລາວຊິພາໄປ ລາວວ່າ ພາໄປໂຮງງານມັນ ເຈົ້າຈະເຮັດຫຍັງ ເປັນສະບູບ່າວຕຽງທອງບໍ່ ສະບູບ່າວລີ ໃສ່ນີ້ກໍໄດ້ຄືກັນ ເປັນເຈົ້າຂອງແບຣນ. ຈັກວ່າລຸ້ງໄປຈັງ ເຈົ້າກໍລຸ້ງຫັ້ນແຫຼະ ຄັນເຈົ້າຂາຍເປັນ ອັນນັ້ນແຫຼະ ເຈົ້າຂາຍໄດ້ ກໍແບບເບົາ ວິນ ວິນລຽມຕິ. ຄືເຫັນພໍ້ກັນຢູ່ມື້ນະ ພໍ້ຢູ່ສະຫວັນ. ບໍ່ເຫັນ ພໍ້ ຢາກເຫັນລາວເດ້ວ່າ ແຕ່ນີ້ມາລະຍາດດີນະ. ອັນນັ້ນຢາກເຫັນ ເຫື່ອແຕກເຫື່ອແຕນທີ່ລາວກໍກອດແລ້ວວະ. ໂອ້ຍ ຢາກເຫັນຢູ່ ຍອມຮັບຢູ່ວ່າມາລະຍາດດີ. ລາວມາຫຍັງ? ມາຈັກແຫຼະ ກໍບໍ່ໄດ້ຖາມ ມື້ນັ້ນກໍມາແຕ່ ຖ່າຍຮູບຊື່ຕິ ຖ່າຍຮູບ ແລ້ວກໍມາແຕ່ຄົນກໍຫຼາຍນະ ແລ້ວກໍຫຸ້ມ ມີແຕ່ຄົນຢາກຖ່າຍຕິ. ແມ່ນ. ລາວຮູ້ຈັກຢູ່ບໍ່? ກໍຊິຮູ້ຢູ່ຕິ ເຫັນລາວເວົ້ານຳອັນນັ້ນ ລາວຢູ່ຊຸກຊິກ ຊຸກຊິກ ຊຸກຊິກຢູ່. ມັນຫຼາຍເນາະ ມັນເວົ້ານຳ ມັນວຸ່ນວາຍ ແອດມິນລາວຢູ່. ນີ້ ເຫັນຢູ່ບໍ່ຄລິບຂ້ອຍ? ຄືຫຍັງ? ນ້ອງນັ້ນນະ. ຮະ? ນ້ອງຂ້ອຍເວົ້າ ບໍ່ເຫັນເດ້. ຊິເອົາມາ ມາບໍ່? ຂ້ອຍເບິ່ງແລ້ວແບບວ່າລາວມີແວວຫັ້ນນະ. ແບບສົມມຸດວ່າເຮົາ ລາວ ແຕ່ລາວນະບໍ່ມີທຶນອີ່ຫຼ້າເພິ່ນນະ. ກຳພ້າພໍ່ ຂ້ອຍເອົາເສື້ອເຈົ້າໃຫ້ລາວໄປໃຫ້ລາວ ລາວໄລ່ ບໍ່ນອນບໍ່? ກະລາວ ຄວາມຝັນເພິ່ນນັ້ນແຫຼະ ຢາກເປັນນັກໄລຟ໌ສົດ ຢາກຂາຍຂອງ ແຕ່ວ່າບໍ່ມີທຶນຫັ້ນນະ. ບ່າວລີກໍເລີຍຕິດເສື້ອບ່າວຕຽງໄປນຳ ໃຫ້ລາວໄລ ໃຫ້ລາວ ເອົ້າ ເຈົ້າລອງຂາຍໃຫ້ເບິ່ງແດ່ວ່າ ສົມມຸດວ່າເສື້ອບ່າວຕຽງຊີ້ນະ. ໃຫ້ລາວຂາຍໃຫ້ເບິ່ງນີ້ນະ. ລາວກໍເວົ້າດີເດ້ ລາວເວົ້າເປັນ ລາວເຄີຍຂາຍມາກ່ອນລາວ. ເຄີຍຢູ່ນຳເຈົ້ານາຍນີ້. ສະບາຍດີລູກຄ້າ ມື້ນີ້ແມ່ນເຮົາໄດ້ເສື້ອມາໃໝ່ເດີເຈົ້າ. ອັນນີ້ແມ່ນເສື້ອຂອງອ້າຍເຕງເດີເຈົ້າ ເນື້ອຜ້າດີແຮງ ເບິ່ງແມ່ຄ້າໃສ່ເລີຍ ໂຄດງາມເລີຍ. ມີທາງຫຼັງໃຫ້ເບິ່ງ ໃນຊ່ອງບ່າວລີສະພານບຸນ ນີ້ເລີຍເດີເຈົ້າ. ອັນນີ້ເປັນສີຂາວ. ເພິ່ນບໍ່ອາຍນະ ເພິ່ນໄດ້ຢູ່. ໃສ່ L ເດີເຈົ້າ. ອັນນີ້ເປັນສີຂາວ ເສື້ອອ້າຍເຕງຈະມີຢູ່ສາມສີ ຕົວທີ່ແມ່ຄ້າໃສ່ຈະເປັນສີແດງ ໃສ່ໂຄດດີແຮງເບິ່ງ ບໍ່ຮ້ອນ. ລາວກໍຍັງເກັ່ງໜ້ອຍໜຶ່ງຢູ່ ບໍ່ສະບາຍ ເພາະວ່າພໍ້ກັນມື້ແລກ ແຕ່ຄັນວ່າໃຫ້ລາວໄລສະເພາະລາວເອງນີ້ ເພາະວ່າຄືຊິນ້ຳໄຫຼໄຟດັບຢູ່. ນີ້ໂຄດງາມເລີຍ ຜູ້ໃດໃສ່ກະງາມເນາະ ຜູ້ຍິງໃສ່ກະງາມ ຜູ້ຊາຍໃສ່ກະງາມຄືກັນເດີເຈົ້າ. ອັນນີ້ເປັນເບີ S. ດີ ດີ ດີ. ສົມມຸດວ່າເຮົາຢາກເອົານີ້ໄປເປີດໂອກາດໃຫ້ລາວຫັ້ນນະ ຕົວທີ່ແມ່ຄ້າ ໄປຮ່ວມ ແລ້ວໃຫ້ລາວເຮັດ ຄືງາມແຮງ ໄລອີ່ຫຍັງ ເຮົາກໍ ເພິ່ນຢູ່ໃສ ບ້ານໃດ? ເອົາ ກໍໝ່ອງຈະຈອດລົດ ໝ່ອງບ່າວແກ້ວຍ່າງໄປຫາມັນຫັ້ນໃດ. ສຳລັບຜູ້ໃດທີ່ວ່າສົນໃຈແມ່ນທັກເຟສປ້າ ຫຼືວ່າ ໂອ້ ວານນັ້ນແຫຼະ ຢູ່ຮິມຂົວ. ເສື້ອນີ້ຈະແມ່ນໂຕ ຊິເອົາໄປໃຫ້ລາວໄດ້ 200,000 ແຕ່ເພິ່ນເກັ່ງອີ່ຫຼີນີ້ພີ່ນ້ອງ ບໍ່ຕຽງຊິເອົາມາຢູ່ຮ້ານນຳ ລາວຢາກເຮັດ. ໄດ້ບໍ່ ໄດ້ບໍ່ ຫຼືມີຄິດວ່າມີໝ່ອງໃດຍັງຕິດ? ເພາະວ່າຊ່ວງດຳນານີ້ກໍຊາວເງິນກໍຊິບໍ່ຢູ່ເດ້ ເຮົາກໍຊິດຳນາເດ້ ກໍໃຫ້ລາວມາເບິ່ງຈັກສອງສາມເດືອນ ມາໄດ້ບໍ່ນີ້ກໍຕ້ອງໄປເບິ່ງນຳກັນ ໄປຄຸຍກັນ. ຕອນນັ້ນມື້ອື່ນຂ້ອຍຊິພາໄປກໍໄດ້ ຄັນວ່າພາໄປຫາລາວ ແຕ່ວ່າຂ້ອຍເບິ່ງແວວໄດ້ນະ ໜ້າຕາກະ ກະໂອເຄ ແຕ່ວ່າພໍ່ຫັ້ນຕາຍແລ້ວ ພໍ່ຕາຍ ແຕ່ເຮືອນກະຢູ່ນຳເຮືອນມູນເຮືອນມັງ ກະຄືບໍ່ເຫັນເຮືອນດິນ ກະບໍ່ໄດ້ໃຫຍ່ດອກ ເຮືອນນ້ອຍໆໜຶ່ງ ເຮືອນນ້ອຍເພິ່ນກະ ແຕ່ວ່າເພິ່ນແບບວ່າ ໜັງສືເປັນບໍ່? ເປັນ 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 ຮຽນຢູ່ ໂອເຄ ກໍດີແລ້ວພີ່ນ້ອງ ຄືຊິມີຄວາມສາມາດຫັ້ນນະ ນີ້ ບໍລີກໍຍັງຄິດຢູ່ວ່າ ເອ ຢາກມີແບຣນເປັນຂອງຕົວເອງເດ້ ຢາກໄປໃຫ້ນ້ອງເພິ່ນໄລ່ ອັນນີ້ຫັ້ນນະ ນີ້ແຫຼະພີ່ນ້ອງເນາະ ຕ່າງເປີດໂອກາດໃຫ້ນ້ອງເພິ່ນນຳເລີຍຫັ້ນນະ ຕ່າງຊ່ອຍເພິ່ນ ບືນລອງຍົກໄປກໍໄດ້ນີ້ ລອງເອົາໄປຕົວຢ່າງໃຫ້ນ້ອງເພິ່ນໄລ່ໃຫ້ເບິ່ງ ກໍບໍ່ວ່າຍົກດອກ ເອົາໄປເລັກໆນ້ອຍໆ ເອົາໄປເປັນຕົວຢ່າງໄປກໍໄດ້ ມື້ນັ້ນກໍຂ້ອຍເອົາເສື້ອໃຫ້ເພິ່ນຄົນລະໂຕ ເຫັນເພິ່ນໃສ່ຢູ່ ໄປມື້ນັ້ນກໍເຫັນໃສ່ເສື້ອເຈົ້າ ເສື້ອໃຫ້ເອື້ອຍກັບນ້ອງ ຄັກໆ ໄປເຫັນແລ້ວກໍຖືກຊະຕາຫັ້ນນະ ຮູ້ສຶກວ່ານ້ອງເພິ່ນຄືອະນາຄົດຄືຊິໄກຫັ້ນຫວາ ຄວາມຄິດຊື່ໆດອກ ເອື້ອຍນັ້ນເປັນຄົນດອນ ເອື້ອຍເປັນຝຣັ່ງນ້ອຍ ນັ່ງນຳກັນຢູ່ນີ້ນະ ຫົວແດງ ໂຕດອນມາແຕ່ເກີດ ແຕ່ທີ່ເວົ້າເປັນນ້ອງສາວລາວ ເວົ້າກິນນີ້ນະ ເພິ່ນກໍຮູ້ຈັກເຈົ້າ ໄປຖາມເດ້ ຕອນແລກຂ້ອຍຖາມວ່າ ຮູ້ຈັກຂ້ອຍບໍ່? ລາວວ່າ ຮູ້ຈັກ ລາວວ່າ ແລ້ວພໍໄປນັ່ງຄຸຍນຳຈັກພັກ ເລີຍວ່າ ເອ ລົດອ້າຍຕຽງມາແລ້ວບໍ່? ຮະ ອ້າຍຕຽງ ຕຽງຊິມາຫາເຮົາບໍ່? ໄປຈ້ອຍຕິ ໄປ ແລ້ວຮູ້ຈັກ ແລ້ວເພິ່ນວ່າ ເອົ້າ ເຈົ້າຄິດວ່າອ້າຍເປັນອ້າຍຕຽງບໍ່? ເອີ ເຮົາວ່າເຈົ້າເປັນອ້າຍຕຽງ ເພິ່ນວ່າ ກໍລອງເບິ່ງ ລອງເບິ່ງ ລອງເບິ່ງ ຄັນວ່າຊິອັນນັ້ນນະ ແຕ່ວ່ານ້ອງເພິ່ນກໍໂອເຄ ມາລະຍາດດີ ແລ້ວກໍເວົ້າຈາໂອເຄ ບໍ່ອາຍນະ ບໍ່ອາຍ ໄດ້ຢູ່ນະ ຈິງໆ ເຮົາໄລ່ເອງເຮົາກໍໄດ້ ແຕ່ວ່າຕ່າງເປີດໂອກາດ ຕ່າງຊ່ອຍໃຫ້ນ້ອງເພິ່ນ ແຕ່ວ່າໄລ່ເອງມັນກະ ເວົ້າງ່າຍ ຄືບໍ່ຕຽງເອງນີ້ ມັນກະອັນນັ້ນຢູ່ເດ້ພີ່ນ້ອງເນາະ ເຮົາກະໄລ່ໄດ້ຢູ່ ແຕ່ວ່າໜຶ່ງມານີ້ເຮົາບໍ່ມີເວລາ ກໍແມ່ນ ສອງມາແລ້ວເຮົາ ມັນຜູ້ຊາຍມາໄລ່ຄີມຫັ້ນນະ ມັນບໍ່ໄດ້ເນາະ ແມ່ນ ມັນແບບວ່າມັນຕ້ອງຢູ່ກັບມັນຕະຫຼອດເດ້ ກ່ອນຊິທາ ກ່ອນອີ່ຫຍັງ ແລະຄຳເວົ້າຄຳຈາມັນກໍແຂງໆກະດ້າງເລີຍ ບໍ່ຕຽງກໍໃຊ້ຄີມ ແຕ່ວ່າ ເປັນຈັ່ງນີ້ເນາະ ກໍລອງເບິ່ງ ແບບວ່າກະຖ້າໃຫ້ເລີ່ມຕົ້ນກໍໃຫ້ນ້ອງເພິ່ນ ຄັນສົມມຸດເພິ່ນມາໄດ້ເນາະ ກໍໃຫ້ເພິ່ນມາຢູ່ນຳ ແລ້ວກໍໃຫ້ເພິ່ນແພັກເຄື່ອງແພັກຂອງໄປສົ່ງຂາຍນີ້ນະ ເພາະວ່າໃຫ້ເພິ່ນຢູ່ກັບມັນປະຈຳ ເຮົາເອງມັນ ເຮົາກໍຄືຮູ້ແລ້ວ ເຮົາຢູ່ນຳມັນບໍ່ໄດ້ ຢູ່ໄດ້ແປັບໆດຽວກໍໄປ ເກັ່ງໆ ເພິ່ນເຄີຍໄລຟ໌ສົດຂາຍ ເຄີຍຢູ່ນຳເຈ້ຢູ່ວຽງ ເຄີຍໄລຟ໌ສົດຂາຍເຄື່ອງ ແລ້ວການເວົ້າການຈາກໍໄດ້ ແລ້ວກໍແພັກເຄື່ອງແພັກຂອງກໍຄືຊິເປັນຢູ່ ແຕ່ເພິ່ນວ່າບໍ່ມີລົດຈັກ ບໍ່ມີທຶນ ບໍ່ມີຫຍັງເຮັດນະ ວ່າຫຍັງເພິ່ນວ່າຫັ້ນນະ ພວກຄຣີມພວກຫຍັງນີ້ໄດ້ເນາະ ເພິ່ນວ່າເຮັດໄດ້ ໄລຟ໌ຂາຍເສື້ອໄດ້ ເປັນເສື້ອຜ້າໜ້າແພ ເປັນຄຣີມທາສະຄັບຜົງສະຄັບຜິວນີ້ຖະໜັດ. ມື້ນັ້ນຂ້ອຍໃຫ້ເພິ່ນຣີວິວ ເອົາຣີວິວກໍລົດນ້ອງນິວ ນ້ອງນິວແວະຫາ ຣີວິວລົດໃຫ້ອ້າຍນີ້ ບໍ່ໄດ້ ເພິ່ນວ່າ ແຕ່ມັນບໍ່ ຖະໜັດທາງນີ້ ເລື່ອງຕົວນີ້ໂອເຄກວ່າ ເລື່ອງນີ້ເນາະ ມັນມີຫຍັງແດ່ອັນນີ້? ມັນມີຄຣີມທາຜິວ ແລ້ວກໍອັນນີ້ຄຣີມທາໜ້າ ກັນແດດ ອັນນີ້ກັນແດດ ອັນນີ້ກໍຄຣີມທາໜ້າ ອັນນີ້ຄຣີມທາຜິວ ແລ້ວກໍສະຄັບ ແລ້ວກໍສະບູນີ້ແຫຼະ ຫ້າຢ່າງ ແຕ່ວ່າເປັນພາສາໄທເນາະ ແມ່ນ ກໍໂຮງງານເພິ່ນຢູ່ໄທ ໂຮງງານຢູ່ໄທແມ່ນບໍ່? ໂອ້ ນີ້ໂຮງງານຢູ່ໄທອັນນີ້ ແລ້ວກໍອັນນີ້ນະເປັນໂຮງງານມາຈາກຍີ່ປຸ່ນ ນຳເຂົ້າມາຈາກຍີ່ປຸ່ນ ສອງອັນ ເຫັນບໍ່? ຊິເປັນພາສານີ້ ຕົວຊົງຊາດຍີ່ປຸ່ນ ໂອ້ ລຸ້ງໄດ໋ພີ່ນ້ອງ ຄົນເຮັດອັນນີ້ ຄັນໄປຖືກທາງກັນເນາະ ຄັນບາລະມີ ຄັນມີບຸນມີ ເຫັນເຂົາເຈົ້າ ກໍລຸ້ງ ກໍຕ້ອງດຸຕ້ອງໝັ່ນຫັ້ນແຫຼະ ລວຍນະ ລວຍ ມີເຮືອນເປັນຫຼູໆຄະລືຫາດ ຂາຍເຄື່ອງ ເພາະຖ້າຊິຂາຍດັບອັນສອງອັນນະ ມັນບໍ່ລຸ້ງດອກ ຕ້ອງເຮັດແບບ ແຕ່ວ່າເຮົາຂາຍນີ້ ມັນນັ້ນໄປແລ້ວ ມັນຊິເປັນມີຕົວແທນຈຳໜ່າຍເດ້. ສົມມຸດວ່າເຮົານີ້ເປັນເຈົ້າຂອງແບຣນ ແລ້ວກໍມີຕົວແທນມາເອົານຳເຮົານະ ເທື່ອລະ 10 ລັງ 20 ລັງແບບນີ້ນະ ເຕັມໄປ ໄປຂາຍຕໍ່ ແມ່ນ ເປັນນັ້ນນະ ມັນຈັ່ງຊິລຸ້ງ ມັນບຸບມາ ແລ້ວກໍສົ່ງຢູ່ນີ້ຕາມຮ້ານຕາມຫຍັງຕ່າງໆນີ້ແຫຼະ. ເອົາໄປຈຳໜ່າຍຕໍ່ ແມ່ນ ໃນຣີມາດຫຼືຫຍັງ ໂອເຄ ປະມານນັ້ນ. ຖ້າເຮົາຂາຍເອງນະ ມັນກໍ ໂອ້ ມັນກໍເມື່ອຍແຫຼະ ກໍຕ້ອງຈ້າງລູກນ້ອງ ກໍຊິໄດ້ຢູ່ ແມ່ນ ຄືແມ່ສົມນີ້ກໍປະມານເພຈລະເປັນ 10 ເພຈພຸ້ນ ລູກນ້ອງກໍເປັນ 10 ຄົນ. ບ່າວລີເພິ່ນບໍ່ຄ່ອຍຮູ້ຈັກປານໃດ ບໍ່ໄດ້ຄ່ອຍເບິ່ງ ບໍ່ໄດ້ຄ່ອຍໄປດ້ານນີ້ນະ ກໍເຫັນຢູ່ ກໍເປັນຄົນບ້ານເຮົາກໍທີ່ດັງໆນີ້ກໍອ້າຍວິນນີ້ແນ່ໆຢູ່ແລ້ວເນາະ ໂອ້ ຄົນຮູ້ຈັກຢູ່ແລ້ວນະ ເປັນເບີໜຶ່ງ ແລ້ວກໍພວກພໍ່ຄ້າຫຼໍ່ເພິ່ນບໍ່ ອີ່ຫຍັງ ແລ້ວກໍບ່າວເຕົ່າ ບ່າວເບີ ໄປເຫັນຢູ່ຊຸມນະ ຊຸມນັ້ນກໍເຫັນຢູ່ ແຕ່ວ່າມັນກໍຫຼາຍ ຈັກໃຜຈັກຢ່າງ ຫຼາຍພີ່ນ້ອງເອີຍເນາະ ລອງເບິ່ງ ອຸດໜູນຊ່ອຍເດີພີ່ນ້ອງເດີ ລາຄາກໍຖືກແຮງນະ ນີ້ກໍກ້ອນລະ 100 ກວ່າບາດ ເປັນເງິນໄທກໍໄດ້ ສະບູ ດີຫຍັງນີ້ ສັບພະຄຸນມັນນີ້ ເອົາ ກໍໜ້າຂາວໜ້າໃສໄຮ້ສິວແລ້ວ ຜິວກະຈ່າງຢ່າງເຫັນໄດ້ຊັດ ໂດຍ ສະບູນີ້ ແມ່ນ ກ້ອນລະ 89,000 ບໍ່? ແມ່ນ 89,000 89,000 ກີບ ມັນ 100 ປາຍ ຄິດອາການເວົ້າກັນເນາະ ມັນເລີໆເລໆ ບໍ່ຄືຜູ້ຍິງເດ້ ໃຜຊິຢາກຊື້ນຳ ເວົ້າແບບນີ້ ແລ້ວພີ່ນ້ອງ ເບິດເທົ່ານັ້ນແຫຼະ ສະຄັບ ໃຜຊິຢາກຊື້ ນະ ບໍ່ໄດ້ ມັນບໍ່ໄດ້ເອງນະ ບໍ່ໄດ້ເນາະ ບໍ່ໄດ້ເນາະ ບໍ່ໄດ້ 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 ນັ້ນແຫຼະ ບໍ່ຜ່ານ ບໍ່ຜ່ານ ເພາະວ່າມັນແນວໃຜແນວມັນນະ ພີ່ນ້ອງເອີຍເນາະ ເຮົາລະບໍ່ຖະໜັດບັດ ແມ່ນ ມັນບໍ່ຖະໜັດ ກໍເວົ້າໄດ້ຢູ່ດອກ ເວົ້າໄດ້ ມັນເວົ້າໄດ້ເບິດ ແຕ່ມັນກໍບໍ່ຊຽນຫັ້ນນະ ມັນບໍ່ນ້ຳໄຫຼໄຟດັບຫັ້ນນະ ເອົາວິນເວົ້າແລ້ວ ພີ່ນ້ອງ ມາແລ້ວພີ່ນ້ອງ ບໍ່ ເຮົາກໍຕ້ອງຝຶກນະ ຊິໄດ້ ກໍຕ້ອງຝຶກກັນແລ້ວ ແຕ່ວ່າສະໄຕເຮົາບັດຈິງໆ ແບບວ່າເວົ້າແບບສະໄຕເລື້ອຍໆນະ ບໍ່ແມ່ນປະຈົບປະແຈງ ບໍ່ເວົ້າເກີນເປັນຈິງເດ້ ບາງຄົນເວົ້າໄດ້ເກີນນີ້ ໂອ້ຍ ນີ້ມັນກໍເວີໆໜ້ອຍໜຶ່ງເດ້ ໂຄສະນາອອກເວີໆໜ້ອຍໜຶ່ງ ປະຈົບປະແຈງເກັ່ງເນາະ ແມ່ນ ແຕ່ເຮົາກໍເວົ້າຄວາມເປັນຈິງເນາະ ເອົາ ຫຼາຍເຕີບເດ້ພີ່ນ້ອງເນາະ ຂາຍເບິດນີ້ກໍ ປະມານເທົ່າໃດນີ້ເນາະ ຕົ້ນທຶນມັນ ຈັກບໍ່ຈັກເລີຍ ຍັງບໍ່ຈັກຮອດລາຄາ ລາວກໍໃຫ້ມາ ຄືບໍ່ໄດ້ຮູ້ຈັກ ເອົາໄປເລີຍ ເວລາກໍບໍ່ໄດ້ສົນນະ ໄປເລີຍ ໄປບຸກຮອດເຮືອນໂກດັງລາວພຸ້ນແຫຼະ ເປັນໃຫຍ່ຢູ່ນີ້ແຫຼະໂກດັງລາວກໍ ໄກບໍ່? ກອງຖົມຫົວຖົມຫາງຮະ ຢູ່ປາກຊ່ອງນະ ທາງແວ່ໝ່ອງຕະຫຼາດ ປາກຊ່ອງເນາະ ໂອ້ ໄກ 100 ປາຍພຸ້ນບໍ່? ໄກເຕີບຢູ່ ບໍ່ ປະມານ 100 ຫຼັກນັ້ນແຫຼະ ຕີບວກລົບຄູນຫານ ລອງເບິ່ງເນາະ ຊິແລ່ນເລະໆເລະຢູ່ພີ່ນ້ອງ ຈັກຊິເວົ້າແບບໃດ ນີ້ຄືຫຍັງ ແບບຫຍັງ ຢູ່ໄດ້ແຕ່ເລະໆ ວ່າຊິຊື້ນະ ຈັກແບບໃດ ບໍ່ ເພາະວ່າບ່າວຕຽງກໍຍັງຫາກໍເອົາມາໃໝ່ເດ້ ບໍ່ຈັກປານໃດ ແມ່ນໆ ຍັງທັນໄດ້ໃຊ້ນະ ເວົ້າງ່າຍ ເຮົາກໍຕ້ອງໃຊ້ກ່ອນແມ່ນບໍ່ລະ ເຮົາຕ້ອງໃຊ້ເຮົາຈຶ່ງເວົ້າໄດ້ແມ່ນບໍ່ລະ ຄືກັນກັບເຮົາກິນແກງໜູແກງຂຽດ ໂອ້ ແຊບພີ່ນ້ອງ ເຮັດແບບນີ້ ຕ້ອງໃສ່ຜັກອັນນີ້ ຕ້ອງໃສ່ແບບນີ້ຈັ່ງແຊບ ເຮົາຕ້ອງເຄີຍເຮັດກັບເຂົ້າພ້ອມເດ້ ອັນນີ້ຫາກໍມາຈັກ ຊິເວົ້າບໍ່ດີພີ່ນ້ອງເອີຍ ມັນກໍເນາະ ທັນໄດ້ໃຊ້ ຄືບ່າວຕຽງວ່າອີ່ຫຍັງກໍຕາມທີ່ເຮົາຕ້ອງມາໃຊ້ເອງກ່ອນນະ ເຮົາຈຶ່ງກ້າເວົ້າໄດ້ເຕັມປາກ ແຕ່ມັນດີຫຼືບໍ່ດີກໍຈັ່ງເວົ້າໄດ້ເດ້ ແຕ່ວ່າຄືຄຣີມແມ່ນ້ອງບິວເອົາມາຕອນນັ້ນ ບ່າວຕຽງໃຊ້ທຸກມື້ນະ ເວົ້າໄດ້ນະ ມັນດີ ມັນກໍໂອເຄຢູ່ສ່ຳໜຶ່ງຫັ້ນນະ ມັນກໍຂາວສ່ຳໜຶ່ງ ກໍບໍ່ເຖິງວ່າຂາວເວີດອກ ແຕ່ມັນກໍພວກຝ້າພວກອີ່ຫຍັງ ເຮົາຕາກແດດມັນຂຶ້ນເດ້ ເຫັນບໍ່ ບ່າວຊຽງແຕ່ກ່ອນນີ້ເຮັດຢູທູບໃໝ່ ເປັນຂີ້ຝ້າຫຼາຍໆ ມັນກໍລົງຢູ່ ກໍດີລະດັບໜຶ່ງນະ ເຮົາກໍບໍ່ເວົ້າເວີເກີນຄວາມເປັນຈິງຫັ້ນແຫຼະ ແຕ່ມັນກໍດີນະ ພີ່ນ້ອງກໍຊ່ອຍໃຫ້ຂາວໄດ້ ພີ່ນ້ອງ ຂາວຂຶ້ນ ມາ ພີ່ນ້ອງ ມາ ພີ່ນ້ອງ ອຸດໜູນຊ່ອຍແດ່ພີ່ນ້ອງ ມາແລ້ວນີ້ ຄຣີມກັນແດດ ສະບູ ແມ່ນ ຄຣີມສະຄັບທາຜິວ ສະຄັບນີ້ກໍຄືຂັດຜິວນະ ເວລາເຮົາອາບນ້ຳນີ້ກໍຂັດຂີ້ໄຄອອກຫັ້ນແຫຼະ ເວົ້າງ່າຍຊະ ແຕ່ພວກນີ້ກໍ ອັນນີ້ກໍຄຣີມທາ ອັນນີ້ກໍກັນແດດ ເຊຣັມ ບ່າວຕຽງກໍໃຊ້ມາເບິດແລ້ວ ແຕ່ບໍ່ຍີ່ຫໍ້ນີ້ດອກ ແລະ ອັນນີ້ກໍຄຣີມທາຜິວ ແຕ່ຜິວນຸ້ມຜິວຂາວ ແຕ່ເຮົາເປັນຄົນລຸກໆ ແມ່ນພີ່ນ້ອງ ໄປໂລດ ບໍ່ອີ່ຫຍັງມາກມາຍຫັ້ນນະ ປະມານນັ້ນ ກໍລອງເບິ່ງພີ່ນ້ອງເນາະ ນີ້ແຫຼະ ເພິ່ນອັນນີ້ໃຫ້ພີ່ນ້ອງເອີຍ ເຮົາວ່າໄງ ອັນນີ້ນະ ເຮົາໄປຊື້ນຳລາວຕໍ່ ແລ້ວມາຂາຍເອົາກຳໄລຕໍ່ນະ ວ່າໄງ ແມ່ນໆ ແຕ່ວ່າມັນກໍຊິບໍ່ໄດ້ຫຼາຍສ່ຳ ແມ່ນ ເຈົ້າໂຕແລ້ວເນາະ ແມ່ນ ກໍເຮົາເອົາໄປ ວ່າໄງ ຄືເພິ່ນຈັດສົ່ງ ຂາຍໃຫ້ລາຄາສູງແມ່ນບໍ່ລະ? ເວລາເຮົາມາຂາຍ ລາຄາຍ່ອຍນີ້ ຂາຍຍ່ອຍ. ແຕ່ວ່າອັນນີ້ລາວກໍໃຫ້ພິເສດຢູ່ ແບບຈຳຂອງຈຳເລີຍຫັ້ນນະ. ຄຸງເລີຍ. ຄຸງເລີຍລະວະ ຄຸງເລີຍ. ພີ່ນ້ອງເອີຍ ກໍເຮົາກໍສຳຜັດໄດ້ຢູ່ ເພາະເຮົາກໍຮູ້ກັບລາຄາສິນຄ້າມັນມາກ່ອນຫັ້ນນະ ວ່າມັນຈຳຫຼືບໍ່ຈຳ ບໍ່ຄຸງຫຼືບໍ່ຄຸງ ອາດຈະສຽດເລັກນ້ອຍຫັ້ນແຫຼະ ເຮົາຊິເອົາດີດອກກໍໄດ້ ແຕ່ວ່າລາວວ່າຈຳແລ້ວ. ແຕ່ຂອງພວກນີ້ກະໂອເຄຢູ່ ມັນບໍ່ບູດບໍ່ເນົ່າເດ້. ບໍ່ບູດບໍ່ເນົ່າ ແຕ່ເບິດອາຍຸເດ້ແຫຼະ. ອາຍຸການເພິ່ນຈະເທົ່າໃດ? 2 ປີ. ແລ້ວກໍໄຄຢູ່ ແຕ່ລະອັນນັ້ນ ແຕ່ລະຢ່າງ ຄືປາກະປ໋ອງຂ້ອຍກໍ 2 ປີ ມັນເບິດອາຍຸເດ້. 2 ປີເຮົາຊິບໍ່ຂາຍບໍ່? ເອີ ມື້ນີ້ເດ້ ຄັນເອົາມາຫຼາຍເນາະ. ຄັນຫຼາຍອີ່ຫຼີກໍບໍ່ວ່າອີກ. ແບຣນມັນກໍຫຼາຍຊຸມື້ນີ້. ຫຼາຍ ຂອງໃຜຂອງຢາ ໃຜກໍຢາກເປັນເຈົ້າຂອງແບຣນ. ມີເງິນເທົ່າໃດຈັ່ງເປັນເຈົ້າຂອງແບຣນໄດ້? ກໍບໍ່ຫຼາຍດອກ ນຳແສນສອງແສນບາດນີ້ກໍໄດ້. ເຮົາເລີ່ມຕົ້ນຕິ. ແລ້ວແຕ່ນະ. ເວົ້າງ່າຍວ່າເຮົາຢາກກັກສິນຄ້າໄວ້ຊ່ຳໃດ. ແມ່ນ. ແຕ່ວ່າເລີ່ມຕົ້ນ ແມ່ນ ມັນກໍມີຢູ່ ຄືປາກະປ໋ອງຂ້ອຍນີ້ກໍເຂົາຜະລິດໃຫ້ນີ້ຈາກໂຮງງານນີ້ ຂັ້ນຕ່ຳກໍປະມານ 200 ແກັດນະ ປະມານນັ້ນ. ໂອ້. ເຮົາກໍຕ້ອງລົງ ກໍຕ້ອງ ໄລ່ເບິ່ງມັນ ແມ່ນ ກໍໄລ່ເບິ່ງເທົ່າໃດ ສົມມຸດວ່າ 10 20 ແກັດນີ້ເຂົາກໍບໍ່ຜະລິດໃຫ້ແຫຼະ ແຕ່ມັນຕ້ອງລະດັບນັ້ນ. ອັນນີ້ກໍມີແລ້ວນີ້ ລະດັບ 400-500 ຫຼືເປັນພັນກ່ອງຫັ້ນນະ ນີ້ ຫຼືຫຼາຍຮ້ອຍກ່ອງຂຶ້ນໄປນະ ຈັ່ງຜະລິດໃຫ້. ລອງເບິ່ງ ລອງເບິ່ງ. ແຕ່ວ່າຕ້ອງມີຄົນປະຈຳແຫຼະ ຈັ່ງໄດ້. ແມ່ນ. ຄັນບໍ່ມີບໍ່ໄດ້ດອກ ຕ້ອງມີຄົນປະຈຳ ເປັນນັກໄລ່ໃຫ້ ໄລ່ແລ້ວທັງແພັກທັງສົ່ງທັງອີ່ຫຍັງນະ ເຮົາຕ້ອງຈ້າງຊຸມນັ້ນຊຸມເພິ່ນຕ່າງຫາກອີກ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ມາຫຼິ້ນຊິບໍ່ ມື້ນີ້ເປັນໄດ້ ຊ່ອງບໍ່ໄດ້ແລ້ວບໍ່? ບໍ່ໄດ້ຢູ່. ໂອ້ຍເນາະ ພີ່ນ້ອງເອີຍ ຍັງລໍເບິ່ງອາຈານເພິ່ນ ຄຸຍນຳເພິ່ນວ່າວັນທີ 10 ແກັບປາຍໆນີ້ແຫຼະ ແລະຊິຫາວິທີເພິ່ນໃຫ້ຍື່ນອຸທອນໄປ ແລະຕ້ອງອັດຄລິບຍື່ນອຸທອນໄປນະ. ລອງເບິ່ງກ່ອນວ່າເພິ່ນຊິວ່າແນວໃດ ແຕ່ຄັນບໍ່ໄດ້ກໍພໍພຸ້ນແຫຼະ ແນ່ໆກໍ 3 ເດືອນພຸ້ນແຫຼະ. ກໍຍັງເລີໆຢູ່ຊ່ວງນີ້ກໍໄດ້ ມັນຈັກແນວໃດ ແຕ່ວ່າຊ່ອງໃໝ່ກຳລັງຕັ້ງຂຶ້ນ. ກຳລັງຕັ້ງຊ່ອງໃໝ່ຊິຜ່ານລະ ໜ້າຈະຜ່ານມື້ອື່ນນີ້ແຫຼະ ຊ່ອງໃໝ່. ເອົາເອເຊນເກົ່າບໍ່? ເອົາເອເຊນໃໝ່. ເອເຊນໃໝ່ເລີຍ. ພໍ່ນ້ອງຢູລິ Channel ນີ້ແຫຼະ ໂຕເຈົ້າແຊແຕ່ກ່ອນນັ້ນແຫຼະ. ບາງທີມັນຜ່ານໄປແລ້ວ ແຕ່ມັນລໍໃຫ້ມັນລວມຊົ່ວໂມງໃຫ້ຊື່ ມື້ອື່ນໜ້າຈະໂອເຄລະ ມື້ອື່ນ. ພໍ່ນ້ອງຢູລິ Channel Channel ຜູ້ຕິດຕາມກໍ ຊ່ອງໃໝ່ 2,000 ເບົາລີ ພີ່ນ້ອງເອີຍ. ໂດຍ ໄປຕິດຕາມໃຫ້ແດ່ເນາະ ເພາະວ່າ ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ເຮັດ YouTube ມາແລ້ວບັດ ແມ່ນໆ ເຈີແບບນີ້. ແມ່ນ. ຢ່າມັນແຫຼະ ມີແຕ່ລົ້ມແລ້ວກໍລຸກໃໝ່ ຈັກຊິໄດ້ຕັ້ງໃໝ່ຫັ້ນແຫຼະ. ຊິໄດ້ນີ້ ເລີ່ມລົງມາເຫຼືອ 2,000 ປາຍກວ່າຄົນ ນີ້ ຈາກ 300,000 ປາຍ. ເອີ ເມື່ອຍ ຍາກເນາະ. ນ້ອງເພິ່ນເອົາຊ່ອງໃໝ່ໃຫ້ ແຕ່ມັນຜ່ານເບິດແລ້ວ ແຕ່ວ່າມັນປິດການມອງເຫັນ. ລົງຄລິບໄປ ມັນກໍຈັກແນວໃດ ມັນເລີຍໆ ເລີຍນະ ເອົາຊ່ອງໃໝ່ເລີຍວ່າ ແຕ່ວ່າຈະເອົາ AdSense ນ້ອງເພິ່ນຫັ້ນດຶງໃສ່ເປັນ AdSense ລາວນະ. ດຶງເອົາແຕ່ AdSense ເພາະວ່າບໍ່ຕ້ອງລໍພິນລໍຫຍັງນະ. ຊິດຶງໃສ່ກັນແລ້ວກໍແລ້ວໄປ ບໍ່ຕ້ອງລໍພິນມັນ ມັນຜ່ານແລ້ວກໍແມ່ນໄດ້ເລີຍນະ ລໍ ປະມານນັ້ນແຫຼະ. ເມື່ອຍ ມັນຈະເຄື່ອນໄຫວໃນຊ່ອງສຳລອງ ຊ່ອງບ່າວລີສະພານບຸນນັ້ນແຫຼະ. ອັນນີ້ກໍໄດ້ເຄື່ອນໄຫວຕົວນັ້ນກ່ອນ. ຍັງມີແຕ່ຊ່ອງ ຍັງດີມີຊ່ອງສຳລອງເນາະ. ແມ່ນ ຍັງມີຊ່ອງສຳລອງ ຊ່ອງສຳລອງນັ້ນໄວ້ນະ. ນີ້ກໍບໍ່ຕຽງນີ້ ຊ່ອງຖ່າຍຕົວນີ້ແຫຼະ ຊ່ອງສຳລອງກໍໄດ້ ຕຽງທອງບັນນາ. ຊ່ອງຫຼັກກະເຕືອນຂີດສຸດທ້າຍແຫຼະ ພີ່ນ້ອງເອີຍ. ມັນຄ້າງຢູ່ໃນຫັ້ນເລີຍ ຖ້າຜິດກົດອີກເທື່ອໜຶ່ງກໍແມ່ນຈົບ. ລະວັງຫັ້ນແຫຼະ. ຈັກຊິລະວັງແນວໃດເນາະ ຈັກຊິລະວັງ ຄືຮູ້ຫັ້ນແຫຼະ. ກັບບ່າວຍາວມື້ນີ້ກໍໄປຖ່າຍນ້ອງຟ້າ ນ້ອງຖ່າຍໄຖນາ. ເຫຼືອງ ຄລິບເຫຼືອງ. ຄ້າຍໆເພິ່ນກ່ຽວກັບເດັກນະ ໃຊ້ແຮງງານເດັກອີ່ຫຍັງ ຂ້ອຍເບິ່ງຊົງນີ້ແບບ ມັນມີເດັກນ້ອຍນຳນະ ໄປໄຖນານະ ເພິ່ນເຄັ່ງແຮງອີ່ຫຼີກັບເຍົາວະຊົນ ແບບວ່າເພິ່ນ ປໍ ຕ້ອງຍອມເລີຍ ຢູທູບ ແດງຄຶ່ງໆ ລິຂະສິດນີ້ຍັງທຳມະດາ ອາຈານກໍເວົ້າຢູ່ ເປັນພວກລິຂະສິດ ພວກເພງ ພວກຫຍັງນີ້ຍັງທຳມະດາ ເຮົາລົບຖິ້ມໄດ້ ແລ້ວກົດຊຸມຊົນເພິ່ນນີ້ ໂອ້ ບໍ່ໄດ້ ຍາກແຮງ ລິຂະສິດນີ້ເຮົາລົບຖິ້ມກໍໄດ້ ມັນຕິດແດງຊື່ໆນະ ກ່ຽວກັບເດັກ ກ່ຽວກັບພວກທາລຸນສັດອີ່ຫຍັງຕ່າງໆນີ້ ຖ່າຍບ່າວຈັນກໍສອງເທື່ອ ຖ່າຍປ່ອຍສັດປ່ອຍຫຍັງກໍຈັບມັນດີ້ນດຶກໆ ບໍ່ໄດ້ ອັນນີ້ກໍຍາກອີກ ຫຼາຍຢ່າງຢູ່. ພໍ່ໃຫຍ່ແມັກກໍຄືວ່າໂດນແລ້ວບໍ່? ເພຈບໍ່? ເພຈນັ້ນກໍປິດແລ້ວນະ. ກໍລາວຫຼາຍຢູ່ ເຫັນລາວຖ່າຍກໍ ຕົວອົ້ນຕົວຫຍັງໝົດ ລາວຈັບຄໍມັນ ຈິກໆ ກໍມັນສຽວ ລາວກໍຖ່າຍກັບຊ່ວຍເຫຼືອນີ້ແຫຼະ ລາວກໍຊ່ວຍເຫຼືອສັດ ຊ່ວຍເຫຼືອຫຍັງ. ຍາກຢູ່ພີ່ນ້ອງ ລຳບາກ. ເຮັດແນວໃດ? ເອົາ ມີແຕ່ແນວນັ້ນລະພີ່ນ້ອງເອີຍເນາະ ຊື້ຊ່ອຍແດ່ເດີ ອຸດໜູນແດ່ເດີພີ່ນ້ອງເດີ. ອຸດໜູນແດ່ ອຸດໜູນແດ່ເດີ. ໂດຍ ເອົາມາໃໝ່ ແນວໃດກໍອຸດໜູນບ່າວຕຽງແດ່. ໄປຫຼາຍຢ່າງເລີຍນີ້ເນາະ ເສື້ອກໍຢ່າເນາະ. ກໍບໍ່ໄດ້ຢ່າແລ້ວ ຍັງຢູ່ ແມ່ນ. ປາກະປ໋ອງກໍຢ່າ ໄປບໍ່ລອດບໍ່? ເຈັ້ງ. ປາກະປ໋ອງກໍເຈັ້ງແລ້ວ ພີ່ນ້ອງເອີຍເນາະ. ເອົາ ຝາກພໍ່ແມ່ພີ່ນ້ອງມາອຸດໜູນແດ່ພີ່ນ້ອງເອີຍເນາະ ຊິໃຫ້ສາວໃບເຟີນນັ້ນແຫຼະ ຂາຍ ແຕ່ວ່າກໍຍາກລູກ ມັນກໍບໍ່ພໍຊິນັ້ນ. ຍາກແຫຼະແມ່ລູກອ່ອນ ເປັນຈັງ ພີ່ນ້ອງເອີຍເນາະ. ແລ້ວບ່າວຕຽງຈະວ່າຖ້າມີຄືບ່າວລີເວົ້າແຫຼະ ຜູ້ໃດໄລ່ເກັ່ງໆ ແມ່ນຊິໃຫ້ເພິ່ນມາຊ່ອຍຢູ່ຮ້ານນະ ໃຫ້ເພິ່ນເບິ່ງ ເພາະວ່າສາວເງິນຈັກໜ້ອຍກໍຍາມດຳນານີ້ກໍຕ້ອງພັກຫຼາຍເດືອນເຕີບ ໄປດຳໄຮ່ດຳນາ. ກໍໄປລົມກັບນ້ອງເພິ່ນ ຫຼືວ່າເພິ່ນບໍ່ສະດວກມາກໍເອົາໄປໃຫ້ເພິ່ນຢູ່ເຮືອນ ໃຫ້ເພິ່ນໄລ່ເອງບໍ່ ຫຼືວ່າແນວ ກໍຈັ່ງຄ່ອຍວ່າກັນເນາະ. ຈັ່ງວ່າກັນ ປຶກສາກັນ. ສຳລັບມື້ນີ້ຂໍໂຕພີ່ນ້ອງເອີຍ ພັກຜ່ອນກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມື້ອື່ນກໍໄປວຽກໄປງານຕໍ່ພີ່ນ້ອງເອີຍ. ຈັ່ງໃດກໍຂອບມຸກຂອບໃຈ ຂອບຄຸນ ຂອບຄຸນຫຼາຍໆ FC ເບິດສູ່ຜູ້ສູ່ຄົນທີ່ຕິດຕາມໂດຍຕະຫຼອດມາຄືເກົ່າພີ່ນ້ອງເອີຍ. ຊິບໍ່ວ່າຊິເປັນອີ່ຫຍັງກໍແລ້ວແຕ່ເນາະ ເຮົາເອົາມາຂາຍ ຫຼືອີ່ຫຍັງຕ່າງໆ ກະສິ່ງທີ່ລືມບໍ່ໄດ້ກໍຄືສາຍບຸນຂອງເຮົາ ອຸດົມການຂອງເຮົາຄືເກົ່າພີ່ນ້ອງເອີຍເນາະ. ກະແນວໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເຮົາຄືເກົ່າ ກະຊ່ອຍເຫຼືອຄົນ ຊ່ອຍເຫຼືອຄູ່ຊ່ອຍເຫຼືອຄົນຄືເກົ່າ. ແນວໃດກະບໍ່ປະບໍ່ຖິ້ມພີ່ນ້ອງ ເປັນງານທີ່ເຮົາມັກເນາະ. ເອົາ ຂອບມຸກຂອບໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເດີ. ໂອ້ຍ ມາ ມາ.